ອບໃຈທີ່ໄດ້ໃຫ້ລາງວັນອັນຊົງກຽດ ແລ້ວຄຳເພົາຂໍສັນຍາວ່າຈະດີໄຊ ການດີໄຊ ການແຕ່ງໂຕ ທຸກສິ່ງທຸກຢ່າງ ຈະໃຫ້ມັນມີກະແສຕະຫຼອດເວລາເນາະ ໃຫ້ມັນສົມໄດ້ຮັບລາງວັນຈາກອັນຊົງກຽດທີ່ນີ້. ຂອບໃຈຫຼາຍໆ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ນັກອອກແບບລາວ ທ່ານ ຄຳເພົາ ບົວພັນ ໄດ້ຮັບລາງວັນດີໄຊເນີລາວຍອດຢ້ຽມແຫ່ງອາຊຽນ. ທ່ານ ຄຳເພົາ ບົວພັນ ເຈົ້າຂອງຫ້ອງເສື້ອຄຳເພົາສັ່ງໄດ້ ໄດ້ຮັບລາງວັນດີໄຊເນີລາວຍອດຢ້ຽມແຫ່ງອາຊຽນ ໃນງານມອບລາງວັນກຽດຕິຍົດ ໃນວັນທີ 25 ເມສາ 2026 ຢູ່ທີ່ປະເທດໄທ. ມື້ນີ້ ຫ້ອງຂ່າວເສດຖະກິດການຄ້າ ຈະໄດ້ນຳພາທ່ານຜູ້ຊົມໄປສຳພາດທ່ານ ຄຳເພົາ ບົວພັນ ເຖິງຫ້ອງເສື້ອຄຳເພົາສັ່ງໄດ້ ກ່ຽວກັບທີ່ໄປທີ່ມາ ແລະ ຄວາມຮູ້ສຶກ ພາຍຫຼັງທີ່ໄດ້ຮັບລາງວັນດີໄຊເນີລາວຍອດຢ້ຽມແຫ່ງອາຊຽນນຳກັນ. ສະບາຍດີ, ຂ້າພະເຈົ້າ ຄຳເພົາ ບົວພັນ ເປັນເຈົ້າຂອງຫ້ອງເສື້ອຄຳເພົາສັ່ງໄດ້ເນາະ. ຄືກ່ອນຊິໄດ້ລາງວັນເນາະ ອ້າຍຄຳເພົາຢູ່ວົງການມາຫຼາຍປີແຮງ ແລ້ວກໍຄືສະສົມຜົນງານມາຫຼາຍໆຢ່າງເນາະ ແລ້ວກໍປີນີ້ກໍເປັນປີທີ່ໂຊກດີທີ່ໄດ້ຮັບລາງວັນອັນຊົງກຽດເນາະ ກ່ຽວກັບພັນນາລາຍ. ພັນນາລາຍນີ້ກໍຄືແບບສີມື ຕ້ອງມີຄວາມຊື່ສັດ ສຸດຈະລິດ ສູ້ດ້ວຍຕົວເອງ ແລ້ວກໍເຮັດດ້ວຍໃຈ ດ້ວຍຈິດວິນຍານ ຫຍັງປະມານນີ້. ກໍຄືວ່າລາງວັນນີ້ເປັນກຽດສຳລັບອ້າຍຄຳເພົາແຮງ ແຕ່ທຸກລາງວັນກໍເປັນກຽດເບິດທຸກລາງວັນ ແຕ່ວ່າລາງວັນປີນີ້ຖືວ່າເປັນຂົນລຸກແຮງ. ພິທີບວງສວງຂອງຜູ້ຫຼັກຜູ້ໃຫຍ່ເຂົາເຈົ້າເຮັດ ມັນຫຼາຍອົງກອນ ຄະນະກຳມະການຫຼາຍພາກສ່ວນທີ່ເຂົາເຈົ້າແບບມາຊັບພອດຫັ້ນນະ ຄຳເພົາກໍຮູ້ສຶກແບບວ່າເປັນກຽດ ແລະກໍດີໃຈ ແລ້ວກໍໃນຕົວເອງ ແລ້ວກະລາງວັນນີ້ບໍ່ແມ່ນວ່າສຳລັບເຮົາຄົນດຽວຊິເຮັດໄດ້ເນາະ ມັນກໍຕ້ອງມີເບື້ອງຫຼັງ ຄົນທີ່ຊັບພອດເຮົາຢູ່ເບື້ອງຫຼັງ ຄືຄອບຄົວບໍ ຄືລູກຫຼານອີ່ຫຍັງທີ່ເຂົາເຈົ້າຊັບພອດເລື່ອງການ ຄືອ້າຍຄຳເພົາຊິເປັນຄົນທີ່ແບບອອກໄປຕະຫຼອດອີ່ຫຍັງປະມານນີ້ ກໍເລີຍວ່າມີຄົນຊັບພອດຢູ່ເບື້ອງຫຼັງ ແລະ ຄວາມສຳເລັດອີ່ຫຍັງປະມານນີ້. ຄືໂດດເດັ່ນທີ່ໜ້າຈະເປັນຊຸດທີ່ແບບວ່າ ທີ່ເປັນກະແສທີ່ແຮງທີ່ສຸດ ເປັນຜ້າອີໂປ້ເນາະ ທີ່ອ້າຍຄຳເພົາມາເປັນຕັດ ແລະໄປໂປຣໂມດປະຕູໄຊ ທີ່ຕອນອ້າຍຄຳເພົາໄດ້ເປັນພຣີເຊັນເຕີຂອງອັນສະມາຍເດັນໂທ ເປັນແຂ້ວ ເປັນຮອຍຍິ້ມນະ ອ້າຍຄຳເພົາກໍເລີຍອອກແບບຄໍເລັກຊັນໂຕນັ້ນມາໂຊຄວາມເປັນລາວອີ່ຫຍັງ ແລ້ວທາງຕ່າງປະເທດເຂົາເຈົ້າເຫັນວ່າ ຄົນນີ້ນີ້ຕົກລົງວ່າເປັນຄົນປະເທດໃດອີ່ຫຍັງປະມານນີ້ ອ້າຍຄຳເພົາ ແລ້ວເຂົາເຫັນປະຕູໄຊເຂົາຮູ້ເລີຍວ່າເປັນຄົນລາວອີ່ຫຍັງປະມານນີ້ ຕອນແລກເຂົາເຈົ້າກໍບໍ່ເຊື່ອວ່າເປັນຄົນລາວອີ່ຫຍັງປະມານນີ້. ຄືອ້າຍຄຳເພົາຕ້ອງຂອບໃຈເນາະ ສື່ມວນຊົນທຸກອົງກອນ ແລ້ວກໍ FC ທຸກຄົນທີ່ຄອມເມັນ ທີ່ແບບໃຫ້ກຳລັງໃຈ ທີ່ໃຫ້ມັນເປັນກະແສໄວຣັລ. ຖ້າສົມມຸດວ່າຂອງເຮົາບໍ່ເປັນກະແສ ຖ້າທຸກຄົນບໍ່ໃຫ້ຄວາມສົນໃຈ ມີທັງກະແສລົບ ແລະກະກະແສດີເນາະ ແຕ່ສ່ວນໃຫຍ່ກໍຄື 10 ເປີເຊັນກໍຄືຊິລົບ ແລ້ວກະ 90 ເປີເຊັນກໍຊິດີ ຫຍັງປະມານນີ້. ເພາະສະນັ້ນ ອ້າຍຄຳເພົາກໍຕ້ອງຂອບໃຈທັງກະແສລົບ ແລະກະແສບວກ ທີ່ເຮັດໃຫ້ອ້າຍຄຳເພົາເປັນແຮງບັນດານໃຈໃຫ້ຄຳເພົາຕ້ອງເບິ່ງວ່າ ແຕ່ສຳລັບອ້າຍຄຳເພົາຊິໂຟກັສຢູ່ຄົນທີ່ໃຫ້ກຳລັງໃຈຫຼາຍກວ່າເນາະ ແລ້ວກະຂອບໃຈທີ່ໄດ້ລາງວັນອັນຊົງກຽດນີ້ມາ ກໍຍ້ອນແບບທຸກຄົນ ບໍ່ແມ່ນອ້າຍຄຳເພົາຄົນດຽວທີ່ຈະເຮັດໄດ້ເນາະ ກໍຕ້ອງມີຜູ້ຊົມ ຜູ້ຄອມເມັນ ຜູ້ທີ່ເຫັນຍ້ອງຍໍຊົມເຊີຍອີ່ຫຍັງປະມານນີ້ ຫຼາຍໆອົງກອນທີ່ປະກອບ ແລ້ວຈຶ່ງເຮັດໃຫ້ອ້າຍຄຳເພົາໄດ້ລາງວັນນີ້ ແລ້ວກໍພາກພູມໃຈແຮງເນາະ ທີ່ເປັນກຽດທີ່ສຸດເລີຍ. ຄືທີ່ຜ່ານມາເນາະ ລາງວັນແລກໆຂອງອ້າຍກໍຄືເປັນລາງວັນສູ້ຊີວິດເນາະ ຄືໂຕນີ້ເປັນ 2019 2019 ນີ້ອ້າຍຄຳເພົາຊິເຂົ້າວົງການຕັ້ງແຕ່ 2016 ແລ້ວກໍສູ້ຊົນມາພະຍາຍາມຜະລິດຜົນງານ ບໍ່ວ່າແຕ່ອີ່ຫຍັງທີ່ແບບເປັນແຟຊັນໂຊ ເປັນການກຸສົນທີ່ຊ່ວຍເຫຼືອ ສ້າງໂຮງຮຽນ ສ້າງແບບທຸກສິ່ງທຸກຢ່າງ ອ້າຍຄຳເພົາຊິເຮັດດ້ວຍໃຈທຸກສິ່ງທຸກຢ່າງເລີຍ ໂດຍທີ່ບໍ່ໄດ້ຫວັງວ່າຊິໄດ້ຜົນຕອບແທນມາແບບໃດ. 5-6 ປີເນາະ ເຂົາເຈົ້າຈຶ່ງເລັງເຫັນຄວາມສຳຄັນວ່າ ຄົນນີ້ແບບບໍ່ທຳມະດາອີ່ຫຍັງປະມານນີ້ ກໍເລີຍວ່າເຊີນເຂົ້າໄປຮ່ວມງານຢູ່ທາງປະເທດໄທ ຢູ່ສິງກະໂປ ຢູ່ມາເລເຊຍອີ່ຫຍັງປະມານນີ້. ອ້າຍຄຳເພົາກໍເລີຍວ່າໄປສ້າງຄອນເນັກຊັນ ແລ້ວກໍໄດ້ຮັກແພງກັບຜູ້ຫຼັກຜູ້ໃຫຍ່ຫຼາຍໆອົງກອນ ຫຼາຍໆພາກສ່ວນທີ່ເຂົາເຈົ້າຊັບພອດ ເຂົາເຈົ້າເຫັນຄວາມສຳຄັນຂອງອ້າຍຄຳເພົາ ກໍເລີຍວ່າເປັນສະພານທີ່ໄດ້ຮັບລາງວັນຂອງອາຊຽນອີ່ຫຍັງປະມານນີ້. ຄືລາງວັນເນາະ ມັນກໍເປັນລາງວັນອັນໜຶ່ງທີ່ແບບມັນກໍເຮັດໃຫ້ເຮົາກົດດັນຄືກັນໄດ໋ ເພາະວ່າຄືຫຼັງຈາກເຮົາໄດ້ຮັບລາງວັນແລ້ວ ແລ້ວເຮົາຊິມີການພັດທະນາວ່າເຮັດຈັ່ງໃດເຮົາຊິ ຊຸດເຮົາ ຊຸດເຮົາ ການດີໄຊຂອງເຮົາຊິພັດທະນາໄປສູ່ລະດັບສາກົນແບບໃດ ທີ່ຫຼັງຈາກທີ່ດີແລ້ວໃຫ້ມັນດີຂຶ້ນອີກນະ. ມັນເປັນການກົດດັນ ແລ້ວກໍເປັນພະລັງໃຈອັນໜຶ່ງທີ່ເຮັດໃຫ້ເຮົາຕ້ອງສູ້ ເຮັດໃຫ້ເຮົາຕ້ອງພັດທະນາຕະຫຼອດເວລາ ປະມານນີ້ ມັນກໍຕ້ອງໄດ້ຕໍ່ຍອດຕະຫຼອດ. ຄືອ້າຍຄຳເພົາຢາກຝາກເຖິງວ່ານ້ອງໆທີ່ກຳລັງເປັນດີໄຊເນີ ຫຼືວ່າຢາກຄິດຮັກມັກອາຊີບດີໄຊເນີເນາະ, ຢາກຝາກໃຫ້ທຸກຄົນທີ່ມັກອາຊີບນີ້ເນາະ ເຮັດດ້ວຍໃຈ ເຮັດດ້ວຍໃຈ ແລ້ວກະເຮັດດ້ວຍຫົວໃຈ ດ້ວຍຈິດວິນຍານ ເຮັດດ້ວຍຄວາມມັກ, ບໍ່ຕ້ອງແຂ່ງກັບໃຜ ໃຫ້ແຂ່ງກັບຕົວເອງ. ທຸກສິ່ງທຸກຢ່າງເຮັດດ້ວຍຈິດວິນຍານ ດ້ວຍຈິດໃຈເຈົ້າ ແລ້ວມັນຊິອອກມາດີແຮງ. ແລ້ວກະຄືອ້າຍຄຳເພົາກໍຄົນໜຶ່ງທີ່ແບບພະຍາຍາມໄດ້ ເຮັດຈັ່ງໃດທີ່ຕົວເອງມັກແບບໃດຕ້ອງເຮັດແບບນັ້ນ. ຖ້າສົມມຸດວ່າເຮົາມັກແລ້ວ ເຮົາໃສ່ແລ້ວ ສວມໃສ່ແລ້ວມີຄວາມໝັ້ນໃຈເນາະ, ຄືອ້າຍຄຳເພົາຊິເປັນຄົນໜຶ່ງທີ່ບໍ່ເກັ່ງ ຫຼືວ່າແບບ ແຕ່ວ່າມີຄວາມພະຍາຍາມ, ເປັນຄົນທີ່ແບບ ເຮົາກໍບໍ່ໄດ້ເກັ່ງທີ່ສຸດ ແລະ ເຮົາກໍບໍ່ໄດ້ດີທີ່ສຸດ, ເຮົາເຮັດໃຫ້ດີທີ່ສຸດສຳລັບເຮົາ ແລ້ວທຸກຢ່າງຊິດີ. ແລ້ວທີ່ສຳຄັນເນາະ ເລື່ອງສຸຂະພາບກໍຕ້ອງມາກ່ອນຢູ່ແລ້ວເນາະ. ຖ້າເຮົາມີສຸຂະພາບທີ່ດີ ຜິວພັນທີ່ດີ ແລ້ວທຸກຢ່າງມັນກໍເປັນຜົນພອຍໄດ້ທີ່ເຮົາໄດ້ຕັ້ງໃຈເຮັດ. ບໍ່ມີຫຍັງທີ່ເຮົາບໍ່ພະຍາຍາມ, ບໍ່ມີຫຍັງທີ່ເຮົາບໍ່ໄດ້ລົງມືເຮັດ ແລ້ວມັນຊິໄດ້ມາງ່າຍໆເນາະ. ທຸກສິ່ງທຸກຢ່າງມັນຕ້ອງໄດ້ລົງມືເຮັດ ແລະ ສະໝ່ຳສະເໝີ, ແລ້ວຜົນສຸດທ້າຍມາ ຜົນພອຍໄດ້ມັນຊິກັບມາຫາເຮົາເອງ. ຄືຜົນງານຂອງອ້າຍຄຳເພົາເນາະ ຄືທຸລະກິດຂອງອ້າຍຄຳເພົາກໍຊິມີຮ້ານຕັດສູດ ແລ້ວກະກາເຟຮັກສາສຸຂະພາບ ແລ້ວກະມີຮ້ານສັກເກີບ ສະປາ ຄວາມສະອາດເນາະ. ແລ້ວກະໄວໆນີ້ ວັນທີ 20 ຫາວັນທີ 26 ອ້າຍຄຳເພົາຊິໄດ້ເປັນຄົນໜຶ່ງທີ່ຜະລິດຕະພັນລາວທີ່ຊິໄປໂຊຢູ່ເກົາຫຼີເນາະ ຢູ່ປະເທດເກົາຫຼີ. ແລ້ວຝາກໃຫ້ກຳລັງໃຈອ້າຍຄຳເພົາແດ່. ແລ້ວເປັນວຽກໃໝ່ທີ່ສຸດທີ່ອ້າຍຄຳເພົາຕ້ອງໄດ້ເຮັດ ເພາະວ່າທາງຜູ້ໃຫຍ່ ທາງລັດຖະບານເຂົາເຈົ້າຊັບພອດເລື່ອງການເດີນທາງ ການຫຍັງຊີ້ນະ. ອ້າຍຄຳເພົາກໍຕ້ອງໄດ້ໂຊຜົນງານໃຫ້ດີທີ່ສຸດ, ໂຊເນັ້ນຄວາມເປັນລາວ ໃຫ້ປະສົມປະສານກັບເກົາຫຼີຫຍັງປະມານ. ຕອນນີ້ອ້າຍຄຳເພົາກຳລັງຫາໄອເດຍຢູ່ ແລ້ວກໍຝາກທຸກຄົນຊັບພອດ ແລ້ວກໍໃຫ້ກຳລັງໃຈອ້າຍຄຳເພົາແດ່. ຖ້າໃຜມີໄອເດຍດີໆ ກໍຊັບພອດອ້າຍຄຳເພົາແດ່ເດີ, ສົ່ງມາໃຫ້ ແລ້ວກໍໃຫ້ເປັນທີ່ປຶກສາອ້າຍຄຳເພົາແດ່. ເພາະວ່າຖ້າສົມມຸດວ່າຜົນງານຂອງເຮົາໂດດເດັ່ນ, ປະເທດລາວເຮົາກໍຊິໄດ້ມີຜົນງານຢູ່ທີ່ປະເທດເກົາຫຼີ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.